ຕອນນີ້ເຮົາຊິຂຸດເອົາຮາກມັນ ເອົາຮາກ ເອົາໂຕນີ້ມັນໄປຊຳເນາະ ຊຳ. ໂອ້ ຜິດຮາກເນາະ. ສັບແຖວນັ້ນກໍໄດ້. ໂອ້ ມີເຂົາຄວາຍນຳ ນີ້ ມີໜໍ່ນຳ. ໜໍ່ໃຫຍ່. ໜໍ່ອີ່ຫຍັງມັນອອກເດືອນ 1 ຫັ້ນ? ອອກເດືອນ 1. ໜໍ່ຂົມແທ້ຫວາ? ອັນນີ້ອອກເດືອນ 4 ແມ່ນບໍ່? ຫາກໍອອກແມ່ນບໍ່ນີ້? ກໍໜໍ່ຂົມ ອັນນີ້ແລ້ວ ມັນກາຍແລ້ວ ອັນນີ້ ມັນກາຍເດືອນ 4. ສັບໂລດໂຕນັ້ນນະ. ເຫັນຮາກມັນແລ້ວ ສັບໂລດ. ສັບຢູ່ຫັ້ນກໍໄດ້ນະ. ນີ້ເຮົາໄດ້ມາແລ້ວ. ອັນນີ້ຈະເປັນບ່ອນໜໍ່ມັນອອກເນາະ. ຊິເອົາແນວນີ້ໄປຊຳເອົາ ເພາະວ່າເຮົາເອົາລຳມັນໄປເນາະ. ຊຸດກ່ອນນີ້ມັນບໍ່ລອດ ລຳແບບຊີ້ໄປບໍ່ລອດ. ອີກຮາກໜຶ່ງ. ຢ່າມັນ. ໂອ້ ໂຕຮາກເຮົາສັກຫັ້ນ ຂຸດໄປປະມານສອກໜຶ່ງ. ນັ້ນແຫຼະ ພໍດີຄັກນະ. ພໍດີຕາຈຸ້ມອອກ. ກໍໄດ້ມາຕົວນີ້ເນາະ. ສັບເລີຍ. ສັບອັນນີ້. ມັນຂາດບໍ່? ຮາກມັນດອກ. ນີ້ໄດ້ລະ ເຂົ້າຄວາຍຕົວນີ້ຖືກສັບເອົາ ເປັນຫຍັງ?